ແຕ່ທ່ານຜູ້ຊົມ ບາດນີ້ເຮົາກໍມາເບິ່ງໃນ EP ຕໍ່ໄປ ຈຸດເສັ້ນນີ້ໃນການອັບເດດເນາະ. ນີ້ແມ່ນໂຄງການທີ່ເພິ່ນຈະກໍ່ສ້າງກ່ຽວກັບປະເພດພວກຕຶກລາງບ້ານຊ່ອງຄືເກົ່າ. ຈຸດຂອງເຂດນີ້ມັນເປັນ ເອົາງ່າຍໆ ມັນເປັນແບບເຊັນເຕີໄປແລ້ວ ມັນເປັນລັກສະນະແບບວ່າເປັນ CBD ເນາະ Central Business District ກ່ຽວກັບເລື່ອງລະບົບການກໍ່ສ້າງຫຍັງຕ່າງໆ ກໍຖືວ່າແມ່ນເນັ້ນຢູ່ນີ້ເນາະ. ສັງເກດເບື້ອງຂວາມືນີ້ ແອດມິນຂໍອະນຸຍາດປົດອັນນີ້ມາຊະ. ເລີ່ມໄດ້ເດ້ນີ້ນະເນາະ ເລີ່ມວາງທໍ່ນ້ຳ ວາງອີ່ຫຍັງຕ່າງໆຫັ້ນນະ ເພາະວ່າເພິ່ນຊິກຽມກໍ່ສ້າງເນາະ ເພິ່ນຊິກຽມກໍ່ສ້າງ ແລ້ວເຮົາກໍຈະໄປເບິ່ງໂຕຕຶກອາຄານທີ່ເພິ່ນກຳລັງກໍ່ສ້າງຢູ່ ໂຕຕຶກອາຄານ 48 ຊັ້ນນີ້ນະ ຂອງຮົງກົງນີ້ນະ. ຮົງກົງນີ້ຮ່ວມທຶນກັບລາວເດີເຈົ້າ ຮ່ວມມືກັບລາວເດີ ກັບກະຊວງພາຍໃນເນາະ ກະຊວງ ບໍ່ແມ່ນອີ່ຫຍັງເກາະ ກະຊວງປ້ອງກັນຄວາມສະຫງົບຫັ້ນນະເຈົ້າ. ຖືວ່າເພິ່ນຮ່ວມມືກັນເນາະ ບໍ່ແມ່ນວ່າຄືຫຼາຍຄົນເຂົ້າໃຈ ໂອ້ຍ ເອົາຕອນດິນຕອນດອນໃຫ້ຕ່າງປະເທດຂາຍໃຫ້ເບິດ ຂາຍດິນຂາຍດອນໝົດນະ. ຄັນຊິເວົ້າໃນຮູບແບບນັ້ນແທ້ ມັນກໍບໍ່ຢາກຖືກປານໃດ ອັນນີ້ມັນກໍບໍ່ຢາກແຟ ແອດມິນຄິດວ່າເນາະ. ອັນສິ່ງທີ່ມັນຖືກແທ້ໆນີ້ ມັນເປັນລັກສະນະແບບຮ່ວມມືກັນຊີ້ນະເຈົ້າ ທ່ານຜູ້ຊົມ. ເອົາມື ເອົາຂາຂອງອອກຊະ ເປັນລັກສະນະແບບຮ່ວມມືກັນ ກໍເລີຍແບບວ່າ ຜູ້ໜຶ່ງເປັນດິນ ຜູ້ໜຶ່ງເປັນທຶນ ຊີ້ນະ ກໍຊິປະມານນີ້ເຈົ້າ. ມາຮອດຕອນນີ້ກໍຊິປະມານນີ້ແຫຼະ ນີ້ ນີ້ມັນເປັນ ຢູ່ນີ້ມີໂຮງໝໍເກົ່າເດ້ເຈົ້າ ໂຮງໝໍຕຳຫຼວດ ໂຮງໝໍອັນ ດິນທັງຂ້າງນີ້ແຫຼະທີ່ເພິ່ນສ້າງ. ໂອ້ ເຂົາໄວເດ້ຈ້ະ ໄວວ່າ. ເຮົາມາຕອນນັ້ນຍັງບໍ່ຮອດພີ້ເນາະ ມາເທື່ອນີ້ເບິ່ງແມ້ ເຮັດກັບປະເທດທີ່ມີເງິນ ຄົນມີເງິນມາເຮັດນີ້ນະ ມັນບຶດດຽວເນາະ. ຄັນຕັ້ງໃຈທີ່ຈະກໍ່ສ້າງຫັ້ນນະ ມັນບຶດດຽວ ມັນບໍ່ແມ່ນຊິແກ່ຍາວຖ່ວງດຶງເອົາໂຄງການປະໄວ້ອັນນັ້ນອັນນີ້ ເຂົາເຮັດຢູ່ຕໍ່ເນື່ອງເນາະ. ຖືວ່າມັນກະເຮັດປຶບໂລດຫັ້ນນະ ເອົາງ່າຍໆ ກະຊິປະມານນີ້ເຈົ້າ. ນີ້ແມ່ນ ມັນເປັນຕຶກເຟສທຳອິດເດີ ບໍ່ແມ່ນໂຕຕຶກ 48 ຊັ້ນເນາະ. ອັນນີ້ແມ່ນເປັນຕຶກທີ່ ຊິວ່າຈັ່ງໃດເນາະ ເປັນຕຶກອາຄານທີ່ມີແບບພວກອັນ ບ່ອນຊັອບປິງຫັ້ນນະ ແລ້ວກະມີບ່ອນພວກສະລອຍນ້ຳໃສ ເປັນກະຈົກໃສ ເປັນລອຍຟ້າຫັ້ນນະ. ນີ້ແມ່ນຢູ່ຕຶກນີ້ເນາະ. ສ່ວນວ່າໂຕຕຶກ 48 ຊັ້ນນີ້ແມ່ນຢູ່ທາງຂ້າງເບື້ອງນີ້ໄປ. ດຽວແອດມິນຈະຄ່ອຍໆໄປ ເພາະວ່າຢູ່ນີ້ມັນຈອດບໍ່ໄດ້ເດ້. ດຽວໆ ໄປຊະເນາະ. ນີ້ຈ້າທ່ານຜູ້ຊົມ ສ້າງມານີ້ແບບນີ້. ໂອ້ ມັນຈອດບໍ່ໄດ້ຢູ່ນີ້ເນາະ ບໍ່ໄດ້ເຫັນຊັດເຈນຊ້ຳ. ບໍ່ເປັນຫຍັງ ແອດມິນຈະພາມາແບບນີ້ຄືນ. ນີ້ ເອົາ ຢູ່ແບບນີ້ຊົ່ວຄາວຊື່ໆ ຄືຊິບໍ່ມີບັນຫາຫຍັງດອກ ຢູ່ຊົ່ວຄາວຊື່ໆ. ດຽວແອດມິນຊູມໃຫ້ເບິ່ງເດີ ເພາະວ່າເຮົາກະກາຍອອກມາບ່ອນມັນຈອດໄດ້ຊົ່ວຄາວເນາະ. ນີ້ເນາະ ຖືວ່າເປັນຕຶກທີ່ວ່າເຮົາເວົ້າຜ່ານມາເມື່ອກີ້ນີ້ແຫຼະເນາະ. ແລ້ວບ່ອນທີ່ຈະສ້າງຕຶກໂຕເປັນ 48 ຊັ້ນແມ່ນຢູ່ນີ້ ແມ່ນຕຶກນີ້. ຕອນນີ້ເຂົາກໍສ້າງກັນຢູ່ເດ້ເຈົ້າ. ນີ້ທີ່ວ່າເປັນອັນນ່າ ໂຄງການທີ່ເພິ່ນຈະສ້າງຕຶກທຳອິດ. ສັງເກດເບິ່ງເຈົ້າທ່ານຜູ້ຊົມນີ້ ໂຕນີ້ແມ່ນເປັນກະຈົກໃສແບບນີ້ເນາະ. ນີ້ ສ່ວນຕຶກໂຕທີ່ມັນໂຕສູງໆຫັ້ນແມ່ນຢູ່ນີ້ ຢູ່ຂ້າງກັນມານີ້. ສ່ວນວ່າຕຶກສີຂຽວນີ້ ແຕ່ກີ້ນີ້ແມ່ນເປັນໂຮງໝໍເກົ່າເດ້ນີ້ ໂຮງໝໍຕຳຫຼວດເນາະ. ແລ້ວຫຼາຍຄົນເວົ້າແທ້ເວົ້າວ່ານີ້ນະ ເລື່ອງອັນນີ້ນະ ບາງເທື່ອນີ້ນະ ຂໍອະທິບາຍຊະເນາະ ບໍ່ເຂົ້າໃຈກໍມີນະ ແບບວ່າ ມີຕົວຈີນຫຍັງຄືມາໃຫຍ່ກ່ອນ? ຄວາມໝາຍມັນແປມັນກໍຕ່າງກັນເດ້ເຈົ້າທ່ານຜູ້ຊົມ. ບໍລິສັດຢູນນານນີ້ແມ່ນເປັນບໍລິສັດທີ່ເພິ່ນຮັບກໍ່ສ້າງຫັ້ນນາ. ບໍລິສັດຢູນນານກໍ່ສ້າງລົງທຶນໝາຍເລກ 3 ຈຳກັດ ນີ້ພາສາລາວກໍມີຢູ່ເນາະ. ແຕ່ວ່າເຈົ້າຂອງໂຄງການນະແມ່ນເປັນຂອງຮົງກົງ ຂອງບໍລິສັດຮົງກົງ ກັບຮ່ວມມືຮ່ວມທຶນກັນກັບລາວ. ລາວກໍແມ່ນໃຜ? ເຈົ້າຂອງໂຄງການກໍແມ່ນຕຳຫຼວດນີ້ແຫຼະນີ້. ສະນັ້ນເປັນການຮ່ວມມືກັນເນາະ ໂດຍທີ່ລັດຖະບານກໍມີການຖືຫຸ້ນ ກໍດີກວ່າປ່ອຍໃຫ້ດິນປະໄວ້ຊື່ໆຫັ້ນແຫຼະ. ຄັນມີໂຄງການຂຶ້ນມາ ມີທຸລະກິດ ມັນກໍມີເວົ້າເລື່ອງເງິນເຂົ້າເນາະເຈົ້າ. ສະນັ້ນເມື່ອບໍ່ມີທຶນ ເຮົາມີດິນ ກໍເຂົາເຈົ້າກໍມາຫຸ້ນສ່ວນນຳຈັ່ງຊີ້ ມັນກໍໄດ້. ນີ້ສັງເກດເບິ່ງ ປ້າເອົາໂລໂກ້ໃຫ້ເບິ່ງ ຂໍໂທດ ປ້າວ່າຊັ້ນ ເວົ້າຜິດ ແອດມິນ ໂອ້ ຕາຍແລ້ວ ຕອນເຊົ້າ. ນີ້ບໍລິສັດຂອງອັນນ່າ ເພິ່ນແທ້ໆ ອີຫຍັງອັນນີ້ນະ ນີ້ແຫຼະ ອີຫຍັງເກາະ ອັນ ຈວງເຊັງ ກວງເຊັງ ບໍ່ ກຣຸບນີ້ນະ. ຄັນອ່ານຜິດກໍຕ້ອງຂໍອະໄພເນາະ. ນີ້ສັງເກດເບິ່ງບໍ່ທ່ານຜູ້ຊົມ ໂລໂກ້ຂອງທາງຕຳຫຼວດເພິ່ນກໍມີເດ້ ໃນນີ້. ນີ້ໝາຍຄວາມວ່າເພິ່ນຮ່ວມມືກັນເນາະ. ກະບໍ່ຊ່າງຊິວ່າ ບາງຄົນເວົ້າວ່າແອດມິນເວົ້າ ເຮັດຫຍັງເວົ້າມາມັນຊິອອກການເມືອງ. ມັນບໍ່ແມ່ນວ່າອອກການເມືອງ ອັນນີ້ຄືການອະທິບາຍ. ຄັນບໍ່ອະທິບາຍແບບນີ້ເຮັດຈັ່ງໃດຊິເຂົ້າໃຈເນາະ? ສະນັ້ນ ເພາະວ່າບໍ່ຢາກໃຫ້ຜິດຖຽງກັນ ແລະກໍຢາກໃຫ້ເຫັນຄວາມຈິງ ເຮົາຈັ່ງຄ່ອຍດີໃຈເນາະ ໃນການທີ່ທ່ານຜູ້ຊົມໄດ້ຮັບຮູ້ຂໍ້ມູນທີ່ຖືກຕ້ອງແທ້ໆຫັ້ນນະ. ບໍ່ແມ່ນວ່າເຮົາຊິເອົາມາເຮັດຫຍັງເພື່ອໂຈມຕີຫຍັງກັນຕ່າງໆ ມັນບໍ່ໂອເຄເນາະ. ມັນຄືຄວາມຈິງ ກໍຄືເປັນການຮ່ວມມືກັນລົງທຶນກໍ່ສ້າງ. ສະນັ້ນ ເມື່ອເປັນແບບນີ້ ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດ. ມີແຕ່ວ່າສ້າງຫາເດ້ ດີທີ່ສຸດ ດີກວ່າທຳລາຍ. ເອົາ ເວົ້າຕົງໆຊະ ຮ່ວມມືກັນສ້າງພັດທະນາ ດີກວ່າທຳລາຍ. ບ້ານເມືອງເຮົານີ້ບໍ່ເຄີຍບໍ່ໄດ້ຖືກການພັດທະນາ ມີແຕ່ສົງຄາມ. ມາດຽວນີ້ມີໂອກາດກໍສ້າງສາພັດທະນາ ກໍມັນກໍດີຫັ້ນລະເຈົ້າ. ບໍ່ຢາກເຫັນສົງຄາມ ຢາກເຫັນການພັດທະນາ. ເຮົາຄົນລຸ້ນໃໝ່ນີ້ນະ ເກີດຂຶ້ນມາ ແອດມິນກໍບໍ່ໄດ້ຢູ່ໃນຊ່ວງສົງຄາມ ແຕ່ວ່າມາຮຽນຮູ້ປະຫວັດສາດ ມາຮຽນຮູ້ກ່ຽວກັບການລົ້ມການຕາຍ ມາຮຽນຮູ້ໃນອະນາຄົດ ໃນປັດຈຸບັນນີ້ພ້ອມວ່າສົງຄາມມັນເປັນຈັ່ງໃດ ມັນໂຫດຮ້າຍພຽງໃດ. ເຫັນຢູ່ບໍ່ ຕາເວັນອອກກາງ ເຫັນຢູ່ບໍ່ ຢູເຄຣນ ຣັດເຊຍ ຂ້າກັນເດັກໆນ້ອຍໆ ພາກພໍ່ພາກແມ່ ພາກລູກພາກເຕົ້າ ພາກຄອບຄົວ ພາກຄົນທີ່ຮັກໄປ ໂດຍທີ່ບໍລິສຸດ ບໍ່ໄດ້ມີອີ່ຫຍັງກໍຕາຍ. ສະນັ້ນ ການສ້າງສາພັດທະນາມັນເປັນສິ່ງທີ່ດີ ແອດມິນຈຶ່ງຄ່ອຍມັກເຮັດແບບນີ້. ອັນນີ້ກໍຊິອັບເດດພໍເທົ່ານີ້ແຫຼະເຈົ້າທ່ານຜູ້ຊົມເບິ່ງເດີ. ອັນນັ້ນນະ ມີແຕ່ວ່າຈະເປັນຈັ່ງໃດກໍຕິດຕາມເບິ່ງຕໍ່ໄປ ເພິ່ນຊິສ້າງໄວບໍ່ເບື້ອງນີ້. ສ່ວນເບື້ອງນີ້ນີ້ກໍເຫັນແລ້ວແຫຼະ ຊິແລ້ວແລ້ວນີ້ນະເຈົ້າ. ເອົາ ຖ້າຫາກວ່າມັກຮັກໃນການນຳສະເໜີ ກໍຢ່າລືມກົດໄລ ກົດແຊ ກົດ Subscribe ຖ້າຫາກຢາກເປັນແຮງໃຈອຸດໜູນຊ່ອງແອດມິນ ເພາະວ່າດຽວນີ້ຄົນເບິ່ງກໍບໍ່ຄ່ອຍຫຼາຍ ເຂົາເບິ່ງບ່ອນໃໝ່ພຸ້ນເນາະ ໂດຍສະເພາະແມ່ນບ່ອນໃດທີ່ມັກ ບ່ອນກຽດຊັງກັນນີ້ຄົນມັກເບິ່ງ ແລ້ວກໍສົງຄາມເນາະເຈົ້າ. ເອົາ ຈັ່ງໃດກໍຢ່າຖິ້ມຢ່າປະຊ່ອງນີ້ ຄັນບໍ່ມີທ່ານຜູ້ຊົມ ແອດມິນກໍຢູ່ບໍ່ໄດ້ ຊ່ອງກໍຢູ່ບໍ່ລອດເນາະເຈົ້າ. ທ່ານຜູ້ຊົມກໍຈະ ຊິວ່າຈັ່ງໃດເນາະ ເບິ່ງໄປນຳກັນແບບນີ້ແຫຼະ ເອົາຕີຄວາມໝາຍເອົາຊະແບບນີ້ເນາະ. ກະຢ່າລືມເນາະ ສາມາດສະແກນ QR Code ແອດມິນຈະຝາກອັນນັ້ນໄວ້ໃຫ້ຢູ່ທີ່ຊ່ອງອະທິບາຍ ຊ່ອງຄອມເມັນ ມີທັງເງິນກີບ ບັນຊີເງິນກີບ ແລະ ເງິນໂດລາ. ຂອບໃຈຫຼາຍເຈົ້າ.